ນົກຕົວນັ້ນກໍ ຊິປະຕິເສດ ມັນເລະລະລະ ມັນເລະເຂົາກິນໝົດ. ເຮີບ ເຮີບ ໂອ້ ພິລຶກແທ້ນະ. ຕົກໃຈເບິດ ກະດຽວວ່າເພິ່ນເຮັດຫຍັງ ຕຸ້ຍໆຢູ່. ເນາະ ເປີດຄລິບເປີດພາບມາບັດນີ້ກໍຢູ່ບ້ານຊ່ອງຂອງນ້ອງບຸດສະບາພາເພີນເພິ່ນເນາະ. ຢູ່ເຮືອນນ້ອຍຄອຍທາງ. ເອົາ ເຂົ້າມາມື້ນີ້ພີ່ນ້ອງເນາະ ກໍຊິວ່າຊິພາກັນເດີນທາງກັບບ້ານແລ້ວບັດນີ້ພີ່ນ້ອງເນາະ ທັງສາມກົກສາມເຂີຍ ທັງລຸງຈັນ ແລະ ທັງບ່າວບຸນສາລະວັນເພິ່ນພີ່ນ້ອງເນາະ. ຂຶ້ນມາແລ້ວກໍລົງເມືອພ້ອມເພິ່ນວັນອາທິດເນາະ. ເອົາຟັງເບິ່ງເນາະ ວ່າຊິເອົາລົດຈັກຂຶ້ນທ້າຍລົດບໍ່ ຫຼືວ່າຊິໄຫຼລົງກ່ອນເພິ່ນເນາະ. ອ້າວ ແລ້ວແຕ່ກາລະເວລາເບິ່ງຕື່ມອີກພີ່ນ້ອງເນາະ ວ່າທາງໃດເກັບງານແລ້ວກ່ອນ ກະແນວນັ້ນໂລດພີ່ນ້ອງເນາະ. ເອີຍເນາະ ເອົາຄ່ອຍໄດ້ ຄ່ອຍໄດ້. ຫົດຜັກຫົດຫຍ້າຮຽບຮ້ອຍບໍ່ນ້ອງມື້ນີ້? ຫົດແລ້ວເນາະ. ໂອ້ ຄືມານັ່ງຄອຍທາງເທິງຕູ້ພໍ່ເພິ່ນເນາະ. ສະບາຍດີເນາະ. ໂດຍ ປາໂທ້ ໄດ້ແກ້ວຫຍັງຫັ້ນນະ? ແກ້ວກາແຟບໍ່? ຮາກໄມ້ ຮະ? ຂີ້ເຫຼັກ. ອໍ ໄມ້ຂີ້ເຫຼັກ. ເພິ່ນກິນແກ້ຫຍັງພໍ່ນີ້? ກິນແກ້ເບົາຫວານວ່າ. ເອົາຕົ້ມ ຕົ້ມ ຂໍອະນຸຍາດຈັບເບິ່ງພໍ່ເດີ. ໂອ້ ເຜື່ອຊິຟັນໄດ້ນີ້ກໍບໍ່ແມ່ນງ່າຍເດ້ນີ້ເນາະ. ແກ່ນບໍ່ແກ່ນ ໄມ້ຂີ້ເຫຼັກຊ້ຳ. ເພິ່ນວ່າແກ້ເບົາຫວານເນາະ ກະທຸເລົາໄດ້ຢູ່ບໍ່ພໍ່? ມັນກະຮັກສາໄດ້ອີ່ຫຼີແມ່ນບໍ່? ນາງບຸດເຂົາບອກແຕ່ໄທພຸ້ນ ເອົາແກ່ນຂີ້ເຫຼັກ. ອໍ ໂດຍ ເພິ່ນ FC ບອກແນະນຳມາວ່າແກ່ນຂີ້ເຫຼັກນີ້ສາມາດຮັກສາເບົາຫວານໄດ້. ລົດຊາດເປັນແນວໃດເຄາະ? ບໍ່ແລະ ອັນນ້ຳມັນນີ້ ທຳມະດາ ທຳມະດາ ຄືບໍ່ໄດ້ຂົມ ບໍ່ໄດ້ເປັນຫຍັງເລີຍເນາະ. ຂົມ ຄືຫໍ່ນັ້ນຂົມ ຄືເຂົ້າຫໍ່ນະຂົມ. ຄືເຂົ້າຫໍ່ນະຂົມ. ໂອ້ ໂອ້ ເຄືອບໍລະເພັດພີ່ນ້ອງເນາະ. ເຄືອບໍລະເພັດ ຫຼືວ່າເຄືອເຂົ້າຫໍ່ບ້ານເຮົາເອີ້ນ. ນັ້ນກໍສຸດຍອດໃນຄວາມຂົມແລ້ວພີ່ນ້ອງເນາະ. ຂົມ ກິນເຄືອເຂົ້າຫໍ່ແດ່. ກິນເຄືອເຂົ້າຫໍ່ແດ່ ກິນແກ່ນຜັກຂີ້ເຫຼັກນຳເນາະ. ເອົາ ພີ່ນ້ອງເນາະ ລອງເບິ່ງເບິດທຸກວິທີທາງຫັ້ນແຫຼະເນາະ ເພື່ອທຸເລົາຂຶ້ນຈັກເລັກຈັກນ້ອຍກໍຍັງດີເດ້ເນາະພໍ່ເນາະ. ໂດຍ ເອົາ ຕັດມາທາງນ້ອງບຸດເບິ່ງພີ່ນ້ອງເນາະ. ສະບາຍດີຈ້າເນາະ. ເອົາ ຕິດອາຕຶມກ່ອນລະເນາະ. ເອົາ ມື້ນີ້ວ່າຊິພາກັນເດີນທາງກັບບ້ານກັບຊ່ອງກ່ອນເດີ. ໂດຍ. ເອົາ ເບິດສາມກົກສາມເຂີຍແລ້ວ ກະຊິຍັງແຕ່ບ່າວບຸນບ້ານປ່າ ແລ້ວກະທາງບ່າວຊຽງເພິ່ນເນາະ. ກ່ອນອື່ນພີ່ນ້ອງເນາະ ເວົ້າກັນຫຼາຍຢ່າກັນຫ່າງ ຖ້າບໍ່ເພິ່ນກໍໄດ້ ກາບທັກທາຍພີ່ນ້ອງເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເພິ່ງເຂີຍຫຼ້າຄືເກົ່າເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເພິ່ງເຂີຍຫຼ້າເຊັ່ນເຄີຍພີ່ນ້ອງເນາະ. ເອົາ ກ່ອນຊິກັບບ້ານເນາະ ກ່ອນຊິອວຍຄືນສູ່ພູມລຳເນົາ ກະມາແວະຫຼິ້ນແວະແອ່ນນຳນ້ອງບຸດສະບາພາເພີນເພິ່ນກ່ອນເນາະ. ໂດຍ. ໄດ້ລະ ຜັກໃກ້ຊິໄດ້ກິນແລ້ວເນາະ. ໂດຍ. ເອົາ ເອົາ ຜັກຫອມນະ ຫຼາຍຜັກຫອມ ແມ່ນບໍ່ ຜັກຫອມຫຼ້າໂຕນະ? ໂດຍ. ໂຕນີ້ຜັກກາດ. ເນາະ ຜັກກາດນີ້ຜັກຫອມ. ໂດຍ. ໝາກແຕງແລ້ວພີ່ນ້ອງເນາະ ອອກທຸກຂຸມມາດີເດ້ ບ້ານໜອງຫົວຍັງບໍ່ອອກ. ເອົາເນາະ ດິນອາດຊິບໍ່ຄືກັນ ທາງນີ້ເພິ່ນໃສ່ຝຸ່ນ ປຸຍຂີ້ແບ້ເດ້ເນາະ. ມື້ວານນີ້ມີໃຜແດ່ລະເຂົ້າມາມື້ວານນີ້? ຍັງບໍ່ມີໃຜ. ມື້ວານນີ້ໃດ? ມື້ວານນີ້. ແມ່ນແຫຼະ. ບ່າວບຸນສາລະວັນ ແລ້ວກະບ່າວຊຽງ. ບ່າວຊຽງ. ໂດຍ. ແລ້ວກະມີໃຜອີກ? ລຸງຈັນ. ລຸງຈັນ. ແມ່ນບໍ່ ຄົນນັ້ນບໍ່ ຄົນບໍ່ສູງບໍ່ຕ່ຳ ມັນບໍ່ມາແຈ້ງເຈົ້າ? ໂດຍ ສອງຄົນມາແຈ້ງ. ມີໃຜແດ່ມາແຈ້ງຂ່າວດີເຈົ້າລະ? ບ່າວບຸນບ້ານປ່າ. ບ່າວບຸນບ້ານປ່ານຳ. ໂດຍ. ໂອ້ ເນາະ ທາງບ່າວບຸນບ້ານປ່າເຂົ້າມາແຈ້ງຂ່າວດີເຈົ້າຕື່ມອີກເນາະ. ໂດຍ. ມີວ່າແນວໃດແດ່ ເພິ່ນແຈ້ງຂ່າວດີເຈົ້າລະ ທາງບ່າວບຸນບ້ານປ່າເພິ່ນເນາະ ຈື່ໄດ້ຢູ່ບໍ່ນີ້? ມີເງິນນຳລາວ 8 ລ້ານ. ອໍ 8 ລ້ານ ທາງບ່າວບຸນບ້ານປ່າ 8 ລ້ານ. ໂອ້ ລວມແລ້ວນີ້ກໍເທົ່າໃດກໍ 13 ລ້ານບໍ່? ໂດຍ. ເນາະ ທາງລຸງຈັນເພິ່ນສົມທົບມາອີກເທົ່າໃດ? 5 ລ້ານ. 5 ລ້ານ 5 8 13 ເດ້ຫັ້ນເນາະ. ໂດຍ. 13 ແລ້ວກໍ 21 ເດ້ຫັ້ນ ນຳບ່າວບຸນສາລະວັນມີອີກແປດເນາະ. ໂດຍ. ນຳລຸງເພີ່ມອີກສອງ 23 ເນາະ. ເອົາ ເບິ່ງຕື່ມອີກ ພໍດີວ່າກ່ອນຊິເມືອນີ້ ລອບໜ້ານະຊິໄດ້ສັ່ງໄມ້ເນາະ ໄມ້ຄືໄມ້ຄາງໄມ້ເຊັນເຂົ້າມາ ຮົາຕ້ອງຖາມເບິ່ງຊ່າງເພິ່ນອີກກ່ອນ ເພາະວ່າຊ່າງເພິ່ນເຮັດ ຕ້ອງເອົາແບບໃຫ້ເພິ່ນເບິ່ງອີກວ່າຂະໜາດນີ້ແຫຼະ ໄມ້ຕອກຂອກຕາມນີ້ຕ້ອງໃຊ້ຂະໜາດສ່ຳໃດສ່ຳໃດຫັ້ນນະ. ໂດຍ. ເນາະ ຕ້ອງປະສານງານກັບຊ່າງເພິ່ນກ່ອນເນາະ ຈຶ່ງຊິໄດ້ສັ່ງໄມ້ມາເນາະ. ທາງບ້ານນ້ອງຕົ້ນກ້າກະກຳລັງສັ່ງ ພີ່ນ້ອງເນາະ ໃຫ້ຊ່າງເພິ່ນໄປເບິ່ງແບບເຮືອນຢູ່ບ້ານສະແລວກ່ອນເນາະ ເພິ່ນຍັງໄປເບິ່ງຢູ່ມື້ນີ້ເນາະ ແລ້ວເພິ່ນກະຊິຈົດລາຍການໄມ້ ຄືໄມ້ຄາງ ໄມ້ເຊັນ ໄມ້ຄາງນູຄາງໜີບຫັ້ນແຫຼະ ພີ່ນ້ອງເນາະ. ເພິ່ນກະຈັ່ງຊິສັ່ງໄມ້ ເພາະວ່າທາງບ່າວເຜິ້ງກຳຊັບໄວ້ ພີ່ນ້ອງເນາະ ວ່າບໍ່ຢາກສັ່ງໄມ້ມາເກີນຫຼາຍຫັ້ນນະ ພີ່ນ້ອງເນາະ ສັ່ງບໍ່ພໍໄດ້ເນາະ ແຕ່ເກີນຫຼາຍນີ້ບໍ່ໄດ້ເດ້ ມັນເປືອງງົບໄປຊື່ໆຫັ້ນນະເນາະ. ເພາະວ່າງົບເນາະ ເຮົາກໍບໍ່ຫຼາຍ ທາງບ່າວເຜິ້ງກໍມີຢູ່ ພີ່ນ້ອງເນາະ ບ້ານນ້ອງຕົ້ນກ້າ ແຕ່ທາງບ້ານນ້ອງບຸດນີ້ອ້າຍຍັງບໍ່ມີສົມທົບນ້ອງເອີຍເນາະ. ໂດຍ. ຂໍໂທດຂໍອະໄພນຳຫຼາຍໆເນາະ ບໍ່ເປັນຫຍັງເນາະ. ໂດຍ ບໍ່ເປັນຫຍັງ. ເຂົ້າມາຫຼິ້ນມາແອ່ນນຳກັນກໍມ່ວນຊື່ນເລີຍເນາະ. ໂດຍ. ສະໄໝເຂົ້າມາກໍດີໃຈແລ້ວ. ໂດຍໆ ເນາະ ມາຢ້ຽມ. ເອົາ ມື້ນີ້ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ໂອ້ ໄດ້ຫຍັງກິນເຂົ້າເຊົ້າມື້ນີ້? ກິນກັບໝີ່. ກິນໝີ່. ໂດຍ. ໂອ້ ມີແຕ່ໝີ່ດຸຫຼາຍນີ້ກະບໍ່ດີເດ້ລະ ມັນຊິເຮັດໃຫ້ເຮົາບວມຂຶ້ນ ບວມຂຶ້ນເດ້. ເພາະວ່າໂຊດຽມໃນໝີ່ມັນຫຼາຍ ມາກິນແຫຼະ ອ້າຍນີ້ກິນນີ້ ຄັນຕື່ນເຊົ້າມານີ້ຕາຕູບຂຶ້ນເລີຍເດ້ ສອງຂ້າງ ຄັນວ່າກິນໝີ່ກ່ອນນອນນະ ກິນໝີ່ຕື່ນເຊົ້າມາຕາບວມຂຶ້ນແບບຄືຄົນນັ້ນ ຄືຄົນບວມນ້ຳນີ້ແຫຼະ ແບບນັ້ນເລີຍ. ຖ້າເຮົາກິນຕອນກາງເວັນນີ້ກະເລາະ ບໍ່ເປັນຫຍັງ ຄັນກິນແລ້ວຕື່ນນອນຂຶ້ນມານີ້ເປັນໂລດ ເປັນຈັ່ງຊັ້ນ ບໍ່ຮູ້ເປັນຫຍັງຄືກັນພີ່ນ້ອງເນາະ ຮູ້ແຕ່ວ່າເພິ່ນວ່າມີໂຊດຽມຢູ່ໃນມາມ່າເນາະ. ເອົາ ຫົດເຊົ້າແລງບໍ່ ຜັກເຈົ້ານີ້ລະ? ໂດຍ. ຫົດຫຼາຍກະຮາກເນົ່າກະຕາຍຖິ້ມຊື່ໄດ໋ນີ້ເນາະ. ເອົາ ລົມໂວຍບອຍພີ່ນ້ອງເນາະ ນ້ອງບຸດ ນ້ອງ ນ້ອງຫົວເພິ່ນໄປໃສເດ້ ນ້ອງຫົວເນາະ? ໂດຍ ຈັກບໍ່ຮູ້ ລາວວ່າໄປກົນມັນ ໄປກົນນຳ ໄປກົນມັນນ້າສາວ. ໂອ້ ໄປກົນມັນນ້າສາວ. ໂດຍ ເອົາແຮງ ເອົາແຮງເພິ່ນເນາະ. ໄຮ່ສວນນ້ອງຫົວນີ້ເພິ່ນຂ້າມເຊບໍ່? ໂດຍ. ຂອງເຈົ້າເດ້ຊັ້ນລະ? ບໍ່ໄດ້ເຮັດ ແຕ່ກີ້ກໍເຮັດຄືກັນ ຂ້າມເຊຄືກັນ ແຕ່ຕອນນີ້ບໍ່ໄດ້ເຮັດ ບໍ່ມີດິນເຮັດ. ໂອ້ ແຕ່ກີ້ເຮັດໃນໃສຊັ້ນລະ? ເຮັດຂ້າມເຊ ເຮັດຢູ່ພູ. ເຮັດຂ້າມເຊ ເຮັດຢູ່ພູນີ້. ໂດຍ. ຄືວ່າແລ້ວ ທາງພໍ່ກັບເພິ່ນກໍຂາແຂງບໍ່ດີເນາະ ກໍຈັກຊິເຮັດແນວໃດ. ໂດຍ. ພີ່ນ້ອງເນາະ ເພິ່ນກໍຍັງຍ່າງໄປຍ່າງມາໄດ້ຢູ່ ແຕ່ວ່າຫາຢູ່ຫາກິນໄປເຫິງບໍ່ໄດ້ເນາະ ປວດແຂ້ງຂາເບົາຫວານພີ່ນ້ອງເນາະ. ເຄີຍເຫັນເດ້ພີ່ນ້ອງ ທໍລະມານເດ້ ເປັນເບົາຫວານນີ້ ເຈັບ ເບົາຫວານແຫ້ງ ເບົາຫວານປຽກນະ. ເບົາຫວານແຫ້ງນີ້ຊິບໍ່ເປື່ອຍເພິ່ນວ່າເນາະ ເບົາຫວານແຫ້ງ ປຽກນີ້ເປື່ອຍ ຈະເປັນແຜແລ້ວເປື່ອຍ ຈັບໃສ່ກະບວມໄປໄດ້ພີ່ນ້ອງເນາະ. ຢູ່ແມ່ຕູ້ຂ້າງເຮືອນບ່າວເຜິ້ງ ທີ່ພານ້ອງອິນເຕີໄປນອນຫຼິ້ນໄດ້ເລີຍຢູ່ບ້ານເຖົ້າ ແມ່ໃຫຍ່ນີ້ແຫຼະ ເພິ່ນເປັນເດ້ ຈັບໄປໃນໃສກະບວມເປັນນ້ຳໄປ ໂອ້ຍ ໃຈຕົນເນາະ ເນາະ. ໂດຍ. ບໍ່ມີຄົນຢູ່ເຮືອນນ້ອງຫົວເລີຍເນາະ. ໂດຍ. ໄປຈອດລົດກໍບໍ່ເຫັນໃຜພີ່ນ້ອງເນາະ. ໄປມາຫາສູ່ກໍຕ້ອງແວ່ເດ້ພີ່ນ້ອງເນາະ ຊິວ່າຊິເຮັດກາຍໄປເລີຍກໍບໍ່ໄດ້ເນາະນ້ອງເນາະ. ກໍຕ້ອງແວະຢ້ຽມຢາມຖາມຂ່າວຖາມຄາວເພິ່ນຊິກ່ອນ ກ່ອນຊິເຂົ້າມາຮອດພີ້ເນາະ. ໂອ້ ມີຫຍັງອັນນັ້ນນ້ອງອຸດ ຢູ່ກາງເດີ່ນນັ້ນ ຫ້ອງນ້ຳບໍ່? ໂດຍ. ຫ້ອງນ້ຳ ຫ້ອງນ້ຳມັນນະຮະ? ໂດຍ ຫ້ອງນ້ຳ. ເອົາ ຄືບໍ່ມີຝາແອ້ມ? ເຂົາຮືແລ້ວ. ເຈົ້າໄດ້ ເຈົ້າໄປເຂົ້າຫ້ອງນ້ຳໃສຊະ? ເຂົາຢູ່ປ່າ ຢູ່ປ່າ ປ່າ ແລ່ນຢູ່ປ່າ ແລ່ນຢູ່ປ່າ. ໂດຍ. ແລ້ວກັນພີ່ນ້ອງເນາະ ໃສແລ່ນທາງໃດ ທາງນີ້? ໂດຍ. ແຖວໆນີ້ນີ້ບໍ່? ໂດຍ. ໂອ້ ກາງດຶກກາງດື່ນເດ້ຊະເນາະ. ກາງດື່ນໄປນອນເຮືອນສາວຫົວ ແລ້ວກໍເຂົ້າຫ້ອງນ້ຳ. ໂອ້ ຫາຍາມມື້ເຊົ້າຍາມກາງເວັນແລ່ນໄປແຖວນີ້ເດ້ເນາະ. ໂດຍ. ໂອ້ ພີ່ນ້ອງເນາະ ສົມມຸດຄົນຍ່າງເຂົ້າມາໃກ້ກໍເອີ້ນໃສ່ກ່ອນແຫຼະເນາະ ຢ່າຟ້າວເດີ ຢ່າຟ້າວເດີ ບໍ່. ເອົາ ເວົ້າຂໍໂທດຂໍອະໄພພີ່ນ້ອງເນາະ. ປົກກະຕິແລ້ວພີ່ນ້ອງເນາະ ທາງນີ້ຊາວບ້ານຊາວຊ່ອງເພິ່ນກໍ ເພິ່ນນີ້ບໍ່ມີຫ້ອງນ້ຳ ເພິ່ນກໍແລ່ນຄືກັນແຫຼະເນາະ. ໂດຍ. ຫຼັງນີ້ບໍ່ມີຫ້ອງນ້ຳ ເພິ່ນກໍແລ່ນຄືກັນ. ສົມມຸດແລ່ນໄປຕຳກັນຢູ່ພຸ້ນເດ້ຊະ ໄປພໍ້ກັນຢູ່ພຸ້ນເລີຍ. ເຄີຍບໍ່? ບໍ່. ບໍ່ເຄີຍເນາະ. ໂດຍ. ເວົ້າຂໍໂທດຂໍອະໄພນຳພີ່ນ້ອງເນາະ. ຊາວບ້ານຊາວຊ່ອງເພິ່ນກໍສ່ວນມາກກໍຊິບໍ່ມີຫ້ອງນ້ຳເນາະນ້ອງເນາະ. ໂດຍ. ໄປເຂົ້າ ແລ່ນເຂົ້າໂປ່ງເຂົ້າປ່າໄປຫັ້ນແຫຼະ ຕາມວ່າ ບໍ່ວ່າຢູ່ໃສພີ່ນ້ອງເນາະ ຄາວແຕ່ກີ້ແບບນີ້ເລີຍເນາະ. ຊຸມື້ນີ້ກໍຍັງມີຄືເກົ່າເນາະ ຢູ່ຫວຽດກໍແບບດຽວກັນ ເຮືອນຫຼັງບັກໃຫຍ່ ແຕ່ວ່າບໍ່ມີຫ້ອງນ້ຳໃດເພິ່ນວ່າເນາະ. ຕ່າງຄົນເຄີຍໄປດອກພີ່ນ້ອງເນາະ ເພິ່ນກໍບໍ່ເຄີຍໄປດອກເນາະ ແຕ່ທາງຕົວພໍ່ຕົວແມ່ເພິ່ນເຄີຍໄປເຫັນໄປແອ່ນ ເພິ່ນມາເລົ່າສູ່ຟັງຈັ່ງຊີ້ນະ. ແມ່ນອີ່ຫຼີບໍ່ນ້ອງ ເຄີຍໄປຫວຽດບໍ່ເຈົ້າ? ເຄີຍ. ທາງບ້ານເພິ່ນນີ້ຫ້ອງນ້ຳກໍບໍ່ຄ່ອຍມີແມ່ນບໍ່? ໂດຍ. ເພິ່ນເຮືອນຫຼັງໃຫຍ່ຢູ່ເດ້ ແຕ່ວ່າເພິ່ນບໍ່ຄ່ອຍເຮັດຫ້ອງນ້ຳໃສ່ນຳ ເພິ່ນອາໄສປ່າຄືກັນກໍໄດ້ເນາະ. ມະຂາມຫຼາຍອີ່ຫຼີນີ້ເນາະ. ໂດຍ. ໂອ້ ເອົານີ້ເພິ່ນບໍ່ວ່າບໍ່ນີ້? ບໍ່. ຈົນເຫຼື້ອມໄປໃນຕົ້ນມະຂາມ ເພາະວ່າຄົນຂຶ້ນບ່ອຍ ທ່ຽວຂຶ້ນທ່ຽວລົງຢູ່ເນາະ. ເອົາ ຄັນຊັ້ນອ້າຍກໍຊິຂໍຕົວລ່ຳລາກ່ອນເດີນ້ອງເດີ. ໂດຍ. ເນາະ ອອກໄປຂ້າງນອກພຸ້ນແຫຼະເນາະ. ໂດຍ. ເອົາ ສຳລັບຄລິບນີ້ ທາງບ່າວເຜິ້ງກັບນ້ອງບຸດສະບາຊິຂໍຕົວລ່ຳລາແລ້ວພີ່ນ້ອງເນາະ. ພົບພໍ້ກັນພຸ້ນແຫຼະຄລິບໜ້າ ມື້ນີ້ອ້າຍກັບກ່ອນເດີ. ໂດຍ. ເນາະ ຈັກໜ້ອຍ ບໍ່ມີຂອງຝາກ. ໂອ້ຍ ບໍ່ເປັນຫຍັງລະເອີຍເນາະ. ວ່າຊິໄປຫາຜັກ ແຕ່ບໍ່ມີຄົນໄປ. ໄປຜູ້ດຽວມັນກໍບໍ່ມ່ວນອີກເນາະ. ໂດຍ. ກໍບໍ່ກ້າໄປເນາະ ໄປປ່າໄປດົງ. ໂດຍ. ພີ່ນ້ອງເນາະ. ແຄມເຊ ແຄມພູ. ຂ້າມເຊນີ້ໄປຢູ່ແຄມພູພຸ້ນ. ໂດຍ. ຜັກຫຍັງນ້ອງສ່ວນມາກຈະໄປຫາ? ຜັກກູດ. ຜັກກູດ. ໄປໃກ້ໆນີ້ບໍ່ຢາກຄ່ອຍມີແລ້ວ ເພາະວ່າຍາມນີ້ຍາມແລ້ງແດ່ເນາະ. ໂດຍ. ຊັ້ນວ່າສ່ວນມາກມັນຫຼາຍ ມັນຊິອອກຍາມໜ້າຝົນ ນ້ຳຫຼາຍໆເນາະນ້ອງເນາະ. ໂດຍ. ບໍ່ເປັນຫຍັງນ້ອງເອີຍເນາະ. ໂດຍ. ຈັກໜ້ອຍທາງລຸງຈັນກັບບ່າວບຸນສາລະວັນກໍຊິແວະວຽນເຂົ້າມາຫາເຈົ້າ ແລ້ວເພິ່ນກໍຈັ່ງຊິຕ່າວຄືນ. ທາງອ້າຍກໍຊິໄປເກັບງານ ໄປແຈ້ງພໍ່ຕູ້ແມ່ຕູ້ຢູ່ບ້ານພຸ້ນແຫຼະ. ໂດຍ. ບ້ານໃກ້ໆນີ້ກໍຈຶ່ງຊິຕ່າວກັບເລີຍເນາະ ເພາະວ່າໄປຫານ້ອງອາເຈືອງ ນ້ອງອາເຈືອງກໍບໍ່ຢູ່ເຮືອນພີ່ນ້ອງເນາະ ແຕ່ເຊົ້າໆ. ໄປ ເອົາໄປກ່ອນຊະເນາະ ເວົ້າກັນຫຼາຍຢ່າກັນຫ່າງ. ເອົາເນາະ ສະບາຍດີ. ສະບາຍດີເຈົ້າເນາະ. ເອົາ ຕື່ມມານ້ອງມາ. ໂອເຄ ເບິ່ງແຍງ ເບິ່ງແຍງຕູ້ພໍ່ນຳເດີ. ກັບລະ ລູກກັບກັນເດີພໍ່ເດີ. ໂດຍ ຮອບໜ້າຮອບໃນມາແວະຫຼິ້ນແວະແອ່ນໃໝ່ເນາະ. ໂດຍ ໂອ້ຍ ຢູ່ດີມີແຮງເຈົ້າ. ນ້ອງບຸດ ປ້າລຸງ FC ເພິ່ນແນະນຳມາບໍ່ ອັນແກ່ນຜັກຂີ້ເຫຼັກນີ້? ໂດຍ. ເພິ່ນໂທຫຼິ້ນໂທແອ່ນນຳຢູ່ເນາະ. ໂດຍ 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 ເອົາເນາະ ອ້າຍໄປກ່ອນຊັ້ນເນາະ. ໂດຍ. ໂອ້ ດີອົກດີໃຈເນາະ ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີ ແລະກໍ FC ເບິດທຸກທ່ານພີ່ນ້ອງເນາະ. ມີເຄັດລັບດີໆມາແຈກໃຫ້ທາງຄອບຄົວນ້ອງບຸດ ພໍໄດ້ບັນເທົາເບົາຫວານເພິ່ນພີ່ນ້ອງເນາະ. ເອົາ ພີ່ນ້ອງເນາະ ພົບພໍ້ກັນຢູ່ບ້ານນ້ອງຕົ້ນກ້າບັດນີ້ເນາະ. ໄປເກັບງານຈັກໜ້ອຍ ໄປແຈ້ງທາງແມ່ຕູ້ເພິ່ນ ແລະທາງບ່າວເຜິ້ງກໍຊິຕ່າວຄືນລົງໄປແລ້ວພີ່ນ້ອງເນາະ. ໄປພີ່ນ້ອງເນາະ ເປີດຄລິບເປີດພາບມາອີກບາດນີ້ ກໍຢູ່ບ້ານຊ່ອງຂອງນ້ອງຕົ້ນກ້າເນາະ. ມີແຕ່ມາບອກທາງພໍ່ຕູ້ເພິ່ນຕື່ມແຫຼະເນາະ. ສະບາຍດີທາງພໍ່ຕູ້. ສະບາຍດີ. ໂດຍ ມີແຕ່ຊິ ສະບາຍດີບໍ່? ໂດຍ ສະບາຍດີເຈົ້າ. ມີແຕ່ລູກຊິກັບກ່ອນເດີ. ໂດຍ. ເນາະ ທາງຊ່າງເພິ່ນກໍມາເຮັດມາເບິ່ງ ກໍບອກເພິ່ນເອົາແຫຼະເດີເນາະ. ໂດຍ. ເພາະວ່າທາງລູກໄດ້ລົມກັບເພິ່ນຕື່ມອີກມື້ຄືນນີ້ວ່າ ເພິ່ນບໍ່ຢາກໃຫ້ໃຊ້ໄມ້ຫຼາຍໂພດຫັ້ນນະ ມັນຢ້ານສັ່ງແລ້ວມັນເຫຼືອ. ໂດຍ. ກຳຊັບເພິ່ນເພີ່ມອີກວ່າໃຫ້ໄປເບິ່ງແບບເນາະ ເພິ່ນວ່າເພິ່ນຊິໄປເບິ່ງແບບຢູ່ບ້ານສະແລວ. ຕາມແຕ່ລູກແລ້ວ. ໂດຍ ເພິ່ນໄປເບິ່ງແລ້ວ ເພິ່ນຊິຈົດລາຍການໄມ້ໃຫ້ເນາະ ອາຍະເບິ່ງນຳເນາະ ໃຫ້ອາຍະແລະເບິ່ງນຳ ອາຍະເພິ່ນເວົ້າເປັນຢູ່ດອກເນາະ. ນ້ອງຕົ້ນກ້າໄປໂຮງຮ່ຳໂຮງຮຽນຮຽບຮ້ອຍມື້ນີ້ເນາະ. ໂດຍ. ພີ່ນ້ອງເນາະ ວັນຈັນ ວັນຈັນເນາະ. ໂດຍ ເອົາ ມື້ນີ້ກໍຟ້າວເຂົ້າມາ ຟ້າວເດີນທາງເມືອ ພີ່ນ້ອງ ຄ່ຳມັນຊິໜາວເດ້. ຕົ້ມຫຍັງອາຍະນີ້? ໂອ້ ຖິ້ມມາຟ້າ. ນ້ຳຜັກ. ອໍ ນ້ຳຜັກ ນ້ຳທີ່ອາຍະເວົ້າ ອັນໃສ່ອັນນັ້ນບໍ່? ມີຫຍັງ ມີຫຍັງບາດນີ້? ໝາກກ້ວຍນີ້. ໝາກກ້ວຍ. ໂດຍ. ໂອ້ ໂທ້ ເອົາເຄືອຕົວນີ້ບໍ່ເນາະ? ໂອ້ຍ ເອົາໄວ້ກິນໂລດອາຍະເອີຍ ເອົາຕົວນ້ອຍໆກໍໄດ້ ເພາະວ່າລູກຊິເມືອກະ ເອົາອັນນ້ອຍໆກໍໄດ້ ບໍ່ຕ້ອງເອົາຫຼາຍ ບໍ່ເອົາຫຼາຍກໍໄດ້. ຕົວນັ້ນແຫຼະແກ່ແລ້ວ. ບໍ່ ຕົວໃດ ຕົວນີ້ບໍ່ແກ່ ຕົວນີ້ມັນຫຼາຍ ຕົວນີ້. ເອົາໄວ້ຄ່ຳໄວ້ຂາຍພຸ້ນເນາະ ເອົາໜ້ອຍໜຶ່ງກໍໄດ້. ບໍ່ໄດ້ຂາຍ ບໍ່ໄດ້ ເອີຍ ຍັງກິນ. ກ້ວຍຕົວນີ້ ນີ້ ກ້ວຍຕົວນີ້ ເບິ່ງໄວ້ໃຫ້ລູກແຫຼະ. ບໍ່ສຸກ ຍັງບໍ່ທັນສຸກ ແກ່ແລ້ວ. ເບິ່ງໄດ້ຢາງກ້ວຍ ສອງໝາກຕະກີ້. ນີ້. ເອົາກ້ວຍນີ້ນຳສອງຫວີ. ໂດຍ ໂດຍ. ກ້ວຍນີ້ແຊບເດ້. ໂດຍ. ແຊບຄືກັນເດ້. ເອົາ ໂອ້ໂທ້ ເອົາແຕ່ອັນໃຫຍ່ໆໃຫ້ນີ້ເນາະ. ເອົາຈັກຫວີສອງຫວີກໍພໍແລ້ວລະເນາະ. ເອົາໄວ້ພໍລູກຫຼານ ເອົາໄວ້ໃຫ້ເຈົ້າຄ້ຳເຈົ້າຂາຍນຳ. ລູກຫຼານ ໂອ້ ບໍ່ດອກ ບໍ່ໄດ້ ລູກຫຼານອ້າຍນ້ອງ ກະເປົານີ້ນະ ນີ້ ເຈົ້າກະເປົາ. ເປັນໄງເນາະ. ເອົາໄວ້ໃຫ້ຫຼານກິນ. ອ້າວ ບັດເມືອຮອດເຮືອນພຸ້ນ ບໍ່ມີຫຍັງຕ້ອນລູກເອີຍ. ເອົາ ຂອບຄຸນ ຂອບຄຸນຫຼາຍໆເນາະ ເພິ່ນຕຽມໄວ້ໃຫ້ແຕ່ຫຼາຍມື້ ມາຮອບໃດກໍບໍ່ໄດ້ເອົາເມືອຈັກເທື່ອ. ເຮົາກໍ ກົກຕົວນັ້ນກໍ ຊິປະຕິເສດ ມັນເລະລະລະ ມັນເລະ ເຂົາກິນໝົດ. ເຮີບ ເຮີບ ໂອ້ ພິລຶກແທ້ນະ. ຕົກໃຈເບິດ ກະດຽວວ່າເພິ່ນເຮັດຫຍັງ ຕຸ້ຍໆຢູ່. ເອົາກ້ວຍນີ້ນຳ ກ້ວຍນີ້ຫອມນະລູກ. ໂຕກ້ວຍອີກ ເບິ່ງ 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 ອຶບ ຕັດຕົວນີ້ກ່ອນ. ອຶບ ອຶບ ເພິ່ນ ເອົາບັດ ປາໂຕ ອຶບ ກ້ວຍອີສັງແມ່ເພິ່ນເອີ້ນອັນນີ້ ທາງບ້ານຈະເອີ້ນນີ້ ກ້ວຍນາງ ກ້ວຍມືນາງອັນນີ້ ກ້ວຍມືນາງ. ໂດຍ. ເອົາ ເອົາ ປາກ່ອນ ປາກ່ອນ ປາກ່ອນ. ຫຼືວ່າວິເປັນຫວີເອົາບໍ່? ເອົາເປັນຫວີກໍໄດ້ແຫຼະ ເປັນຫວີເນາະ. ໂດຍ. ເປັນຫວີນັ້ນມັນບໍ່ໄດ້ເລັກ. ເບິ່ງ ເບິ່ງ ກ້ວຍເລັບມືນາງ ຖ້າວ່າເລັບມືນາງຊິແບບໜຶ່ງເດ້ນີ້ເນາະ. ທາງຝັ່ງໄທນີ້ເພິ່ນຈັກຊິເອີ້ນກ້ວຍຫຍັງ ເພິ່ນເຄີຍຄອມເມັນມາຢູ່ເນາະ. ແນວກ້ວຍມືນາງ ເຂົາວ່າ ແນວກ້ວຍມືນາງ ແຊບ ມືນາງ. ຫອມ. ລາວພັນແມ່ນອີ່ຫຼີອາຍະເລີຍເນາະ ໃຫ້ລູກພັນນີ້ແມ່ນໝຸ່ນເບິດອັນນີ້. ທັງຄົມກໍມີຄົມອີກ ທາງຫຼັງກໍມີຄົມອີກ ພ້າເຈົ້າເນາະ. ນີ້ເສຍຫຍ້າເດ້ ພໍ່ຕີ. ແມ່ເສຍຫຍ້າມັນຕົ້ນນະ ພໍ່ຕີໃຫ້ເສຍຫຍ້າ. ຄັກພີ່ນ້ອງນັ້ນນະ ຖ້າວ່າເຮົາເຮັດນີ້ໝຸ່ນປຸ້ຍອັນນີ້. ເອົາເມືອປັນປ້າລຸງແຖວບ້ານແຖວເມືອງແຫຼະ. ສວນລະໄດ້ ຂ້ອຍນີ້ໄດ້ ອາຍາຫາກເອົາມາແຕ່ສວນ. ໂດຍ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວແຕ່ເຊົ້າໆ. ໂອ້ຍ ເນາະ ກິນແລ້ວ. ເອົານີ້ເນາະ ມື້ນັ້ນຊີມໄປແລ້ວລູກໜຶ່ງ ນ້ອງຕົ້ນກ້າ. ຍັງບໍ່ທັນສຸກປານໃດນັ້ນ. ສຸກແທ້ ໂອ້ຍ ຫອມ ຫວານ. ໂດຍ ເບິ່ງແດ່ຢາ ມັນກໍຢາງກ້ວຍຕິດມືລາວພຸ້ນ. ຢາມັນລ້າງເອົາ. ເອົາ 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 ເນາະ. ອັນນີ້ກໍສຸກ ອັນນີ້ພໍດີແລ້ວ ຈຸຊ່າງໄດ້ກິນ. ໂດຍ. ຊ່າງເຮືອນນະ. ໂດຍເນາະ ອ້າວ ກະ ລຸງຈັນພຸ້ນແຫຼະ. ໂດຍ ອັນນີ້ກໍໄປ ມີຄືເກົ່າແຫຼະ ໃຫ້ທັງລຸງຈັນທັງບ່າວບຸນຄືກັນ ອັນນີ້ກໍໄດ້ແບ່ງກັນຜູ້ລະຫວີສອງຫວີ. ໂດຍ. ຊ່າງມັນຈະກິນຫຍັງກິນ ຊ່າງ ເຂົາບໍ່ອຶດດອກ. ໂດຍເນາະ ທາງນີ້ກ້ວຍບໍ່ອຶດພີ່ນ້ອງເນາະ. ອ້າວ ອາຍະເພິ່ນໄດ້ໃຫ້ເພິ່ນກໍ ປູກກິນຫຼິ້ນອັນນີ້ ກ້ວຍຂາຍນະ. ໂດຍ ເອົາ ຫວີເຄືອໃຫຍ່ໆກໍເອົາໄວ້ຄ້ຳໄວ້ຂາຍ ພໍໄດ້ຊື້ພິກແປ້ງນົວ ຈຳບໍ່ມີແລ້ວ ຢາຍເດີ ລູກມາແລ້ວ ບັກໃຫ້ກິນໂລດນະ. ນີ້ມັນຕະຫຼາດເຂດ. ເອົາ ບໍ່ໄດ້ພໍ້ນ້ອງຕົ້ນກ້າພີ່ນ້ອງເນາະ ບໍ່ເປັນຫຍັງເນາະ. ບາງເທື່ອຂີ່ລົດເລາະເມືອນີ້ ຕິວ່າພໍ້ທັງນ້ອງຕົ້ນກ້າເພິ່ນບໍ່ຈັກເນາະ ຢູ່ໂຮງຮ່ຳໂຮງຮຽນພຸ້ນເນາະ. ມື້ນັ້ນກໍເຫັນເພິ່ນຊ້ອນທ້າຍມໍໄຊໝູ່ຢູ່ພີ່ນ້ອງເນາະ. ຍັງຢູ່ໃນໄຮ່ອັນນີ້ນະ ຢູ່ໃນສວນມັນຕົ້ນກໍຍັງຢູ່. ໄກບໍ່ອາຍະ ສວນມັນຕົ້ນເຈົ້າ? ບໍ່ໄດ້ໄກປານໃດ. ບໍ່ໄດ້ໄກປານໃດ. ລະວັງ 2 ຫຼັກ. ຂີ່ລົດຈັກໄປໄດ້ບໍ່? ໂອ້ຍ ສະບາຍ ທາງຈີນ. ທາງຈີນເພິ່ນເຮັດເນາະ. ເຂົານີ້ແຮ່ງເຂົາແປງໃໝ່ ທາງ ແປະນະທາງລົດ. ໂດຍ. ເພິ່ນພໍ ບໍ່ມີເງິນພອດນີ້ເຮັດໄດ້ລູກ. ບໍ່ມີເງິນພອດ. ພອດຈ້າງເພິ່ນເທົ່າໃດພໍ່ຕູ້? ໂອ້ 6 ລ້ານ. ປາດໂທ້ ພໍດີໝົດຫັ້ນ 14 ລ້ານ. ພອດດິນຫັ້ນ? ພອດດິນ. 4 ລ້ານ ພອດທາງເລີຍລົງຫ້ວຍ. ຄັນບໍ່ໄດ້ພອດທາງໄປບໍ່ໄດ້ລົດ. ລົດຈີນລອຍໄດ້ ລົດລີເບໂຣໄປບໍ່ໄດ້ໝົດ. ໂດຍ ໂດຍ. ລົດພອດໄປໄດ້. 14 ລ້ານນີ້ ຫ້ວຍ ສວນບໍ່ບັກໃຫຍ່ພຸ້ນບໍ່? ບໍ່ນະ ມັນທາງຍາກ. ທາງຍາກ. ທາງເຂົ້າໄປຮອດຢູ່ ແຕ່ວ່າທາງຊິເຂົ້າສວນເລີຍຫັ້ນ ມັນແຄບບໍ່? ບໍ່ນະ ມັນເປັນຄອຍນີ້. ອໍ ຈັກມື້ທາງລູກ ຄັນທາງລູກວ່າງ ດຽວຊິໃຫ້ນ້ອງຕົ້ນກ້າພາໄປເບິ່ງເດີ. ໄປ ເນາະ ໄປ ເນາະ ຫົກເດ້ນີ້. ຫົກບໍ່? ຫົກປີ. ນີ້ກໍຮັບເຂົາໄດ້ ຍັງຕິດໜີ້ເຂົາ ໂອ້ ຫຼາຍເດ້ລູກເອີຍ. 20 ປາຍລ້ານພຸ້ນນະ. ອໍ ໂທ້ ທາງກິນເຂົ້າກິນນ້ຳນະ ທາງໃຫ້ເຂົາພອດນະ. ຫົກປີນີ້ແຫຼະ ຍ້ອນຕ້ອງການນຳໂຊ ໂຊ ພໍ່ກໍໂຊ ນັ້ນ 6 ປີ ຊັດແປ້ນເດີໂຕດ. ນ້ຳຫ້ວຍມີທາງກາງ ນ້ຳຫ້ວຍ. ນ້ຳຫ້ວຍຢູ່ທາງກາງເລີຍ. ໂດຍ ດິນເຈົ້າຢູ່ສອງຝັ່ງຫ້ວຍເລີຍ. ໂດຍ. ປາໂຕ ປູກຫຍັງກໍງາມແລ້ວ. ເອົາ ມື້ໜ້າທາງຫຼານຊິເຂົ້າໄປເບິ່ງເດີ. ໂດຍ ເນາະ ເຜື່ອມີພືດພັນຫຍັງມາໃຫ້ປູກ ພໍໄດ້ຄ່ຳໄດ້ຂາຍຕະຫຼອດລະດູຫັ້ນນະ. ສາທຸແຫຼະ ສາທຸ. ໂດຍເນາະ. ໄດ້ແຫຼະ. ເພາະວ່າມັນມີນ້ຳ ມັນມີນ້ຳນີ້ສຳຄັນ ຖ້າວ່ານ້ຳຢູ່ກາງສວນເລີຍນີ້ເນາະ. ໂດຍ ເອົາພືດພັນທີ່ວ່າມາປູກແລ້ວມັນມີອອກພືດຜົນໄດ້ຕະຫຼອດກໍດີ. ໂດຍ. ແຕ່ວ່າຄັນແມ່ມີເງິນມີຄຳນີ້ ເຮັດນາແຮ່ງສະບາຍ. ເຮັດນາໄດ້ບໍ່ນະແມ່? ໂດຍ ງາມອີ່ຫຼີ. ນ້ຳນີ້ ເດືອນ 4 ເດືອນ 5 ມັນບໍ່ແຫ້ງເລີຍ. ບໍ່ແຫ້ງບໍ່? ບໍ່ໄດ້ຂາດເລີຍ. ນ້ຳອັນອື່ນມີຫ້ວຍໃຫຍ່ກໍຍັງຂາດໝົດ. ແຕ່ຫັ້ນບໍ່ຂາດ. ບໍ່ຂາດ. ຂາດນະ ແຕ່ວ່າອັນນັ້ນບ່ອນ ມີເງິນ ນ້ຳອອກບໍ່ຢູ່ເທິງໂລດ. ຂອງປ່າກ້ວຍ. ໂດຍ ກ້ວຍປ່າ. ກ້ວຍປ່າ. ໂດຍ. ບໍ່ໄກ ປະມານ 2 ຫຼັກເນາະ. ບໍ່ໄກ 2 ຫຼັກ ວ່າ 2 ຫຼັກ ບາງເທື່ອບໍ່ຮອດ 2 ຫຼັກ. ຖ້າວ່າເຂົ້ານີ້ ຄັນເອົາເຂົ້າພັນທາງບ້ານລູກມາປູກນີ້ ໜ້າຊິໄດ້ຢູ່ ຖ້າວ່າມັນມີນ້ຳນະ. ໄດ້. ຖ້າວ່າປູກເຮັດໄຮ່ນີ້ຕ້ອງເຂົ້າພັນນີ້ ພັນທີ່ໄຖຮະ. ແມ່ນ ຮາກຍາວໆນະ. ບໍ່ງາມ. ບໍ່ງາມ ມັນດິນຄອຍເດ້. ໂດຍ. ມັນໄຫຼໝົດຂີ້ຝຸ່ນ. ໂອ້ ເປັນຫຍັງກໍໄຫຼລົງເບິດເລີຍ. ໄຫຼໝົດ. ນ້ຳກໍບໍ່ຢູ່ເນາະ. ນີ້ຄັນສົມມຸດວ່າໄດ້ລົດຈົກລົດຫຍັງເຮັດນານີ້ ໂອ້ ໄດ້ຂະໜາດ. ເບິ່ງເຂົາເຮັດນານີ້ ເທົ່າໃດ ຄືວ່າ 60 ລ້ານ. ປູນ. 60 ລ້ານກໍນາກວ້າງ ມີລະບາຍນ້ຳພ້ອມອີກທາງນັ້ນທາງນີ້. ໂຕ. ໂອ້ ເຂົາໄດ້ກິນເຂົ້າລາໆ ລູກ ໂອ້ຍ ກ່ອນຢູ່ແລ້ວແຫຼະ. ຄັນບໍ່ມີເງິນນັ້ນແລ້ວ ນັ້ນແຫຼະ. ແລ້ວເຮົາກໍເບິ່ງເອົາ ເຮັດລະເລັກລະນ້ອຍໄປປີລະໜ້ອຍ ມັນກະ ໂດຍ ໄດ້ປະຕູເນາະ. ເຮົາຂຸດປີລະໜ້ອຍເນາະ ບໍ່ຈຳເປັນຕ້ອງເຮັດບາດດຽວນະ. ແມ່ນ. ໄດ້ ເຂົາບໍ່ເຈາະໃຫ້. ເຂົາບໍ່ເຈາະ ເຂົາບໍ່ດຸດໃຫ້ໜ້ອຍດຽວ. ບໍ່ແລ້ວ ເຮົາຂຸດເອົາເອງເຮົານີ້ແຫຼະນະ ແບບ ໂອ້ ຂຸດບໍ່ໄດ້ແລ້ວລູກເອີຍ. ສົມມຸດປີນີ້ເນາະ ເອົາເຮັດຈັກສາມກະສອບຊະ ສາມກະສອບ ຕ່າງແບບວ່າປະໄວ້ບໍ່ໄດ້ເຮັດເດ້ ປະໄວ້ແລ້ວກໍຫວ່ານຖິ້ມໄວ້ຊີ້ນະ. ແຕ່ກີ້ກໍເອົາຕົ້ນກ້າແຫຼະເຮັດ ວ່າມັນເຮັດໜອງອາບນ້ຳ. ໂອ້ ເຮັດໜອງອາບນ້ຳ. ມັນປ່ອຍຫ້ອຍກໍໝົດມັນລຸ. ບັດນ້ຳແຫ້ງເດ້ ນ້ຳຖັງນະຫັ້ນເດ້. ໂອ້ ໂດຍ ໂດຍ. ເດີ ວ່າງໆ ທາງຫຼານຊິພາ ໃຫ້ນ້ອງຕົ້ນກ້າພາເຂົ້າໄປເບິ່ງເນາະ. ໂດຍ. ດຽວຈັ່ງໃດໄປເບິ່ງ ໄປ ພາບອີກນຳກັນ ພີ່ນ້ອງເນາະ. ກົກມະມ່ວງກໍຢູ່ໃນຫັ້ນ ກົກມ່ວງ. ຮອດຍາມມັນເປັນໝາກນີ້ ໂອ້ ຮອດ 10 ກະເປົາ. ອໍ ມະມ່ວງກະຊໍບໍ່ພໍ່? ມະມ່ວງຊົມຫັ້ນນະ. ໂອ້ ມະມ່ວງຊົມ. ອໍ ມະມ່ວງກະຊໍ. ໂດຍ. ໂອ້ ມະມ່ວງກະຊໍນີ້ເຮົາມາເຮັດມະມ່ວງກວນກໍໄດ້ນະ. ແມ່ນ. ອາຍະເຮັດເປັນຢູ່ບໍ່? ບໍ່ເປັນ. ເນາະ ເອົາ ບໍ່ຍາກ ບໍ່ຍາກ. ມັນເປັນໝາກນະ ຊິເວົ້າ ບ້ານອາໄລໃຫຍ່ ບ້ານນີ້ ບ້ານໃດກໍມາເອົາໝົດ. ເອົາໝົດ ເອົາໝົດ ມັນວ່າ ໂອ້ຍ ເຮືອນນີ້ບໍ່ແມ່ນເຮືອນຜູ້ອື່ນ ເຮືອນອ້າຍນ້ອງເຮົາໝົດ ເຮືອນສ່ຽວຮັກເຮົາໝົດນີ້. ໄປເກັບເອົາວ່າຊັ້ນ. ເກັບເອົາໂລດ ເຂົາຂຶ້ນເອົາໂລດ. ອັນອື່ນນະ ອັນເຮືອນອື່ນນີ້ເຂົາບໍ່ກ້າ. ນີ້ເອົາໂລດ ຂ້ອຍວ່າເອົາໂລດ ກິນ ກິນ ກິນ. ບໍ່ຫ້າມຫ່ວງດອກນີ້. ເອົາ ເລື່ອງການກິນນີ້. ໂດຍ ໂດຍ. ເອົາ ຄັນຊັ້ນກໍມີແຕ່ທາງຫຼານກໍຊິຕ່າວຫົວກັບຄືນແລ້ວບາດນີ້ເນາະ ເພາະວ່າຄ່ຳຈັກໜ້ອຍນີ້ເຢັນເດ້ນີ້. ແມ່ນ. ເນາະ. ຢູ່ດີມີແຮງ. ໄປຢູ່ດີມີແຮງ. ໄດ້ບໍ່ພໍ່ຕູ້? ໄດ້ ໜັກແລ້ວ ລູກຫຼານຊິຫິ້ວມາ. ໄດ້ ໂອ້ ເອົາຕັ້ງນີ້ກໍໄດ້ ດຽວຫຼານຊິເອົາລົດມາໃສ່ເອົາກໍໄດ້. ໂດຍ ເນາະ ພໍດີຊິເອົາຂຶ້ນທ້າຍລົດທາງລຸງເພິ່ນ ລຸງເພິ່ນກໍຍັງໄປອັນນັ້ນຢູ່ເນາະ ເກັບວຽກເກັບງານ. ໃສ່ ເອົາລົດມາເອົາກັນພີ່ນ້ອງເນາະ. ຮຶບ ໃສ່ໃນນີ້ບໍ່? ໂດຍ ວາງລົງ ໂອເຄລະ ແລ້ວລູກກໍຊິເອົາໄປໃສ່ລົດໃຫຍ່ຢູ່ ບໍ່ເປັນຫຍັງນະເນາະ. ໂອ້ ໄດ້ໜຶ່ງກະສອບພີ່ນ້ອງເນາະ. ບ້ານນ້ອງຕົ້ນກ້າ. ແຕ່ວ່າເອົາໝົດນັ້ນນະ. ຫຼາຍໆ ແຮງ ບໍ່ຕົກດອກ. ເອົາ ຂອບບຸນຂອບຄຸນແມ່ຕູ້ກັບພໍ່ຕູ້ຫຼາຍໆເດີເນາະ ຢູ່ດີມີແຮງຄືເກົ່າ. ເອົາ ທາງຫຼານກໍບໍ່ມີຫຍັງ ມີແຕ່ເອົາເງິນໄວ້ຊື້ພິກແປ້ງນົວໄວ້ກິນເດີຊະເດີ ພໍ່ຕູ້ເດີເນາະ. ໂດຍ ໂດຍເນາະ ເພາະວ່າຊິເດີນທາງແລ້ວບັດນີ້ 200 ກິໂລເມືອນັ້ນ. ໂອ້ ໄກເນາະ. ໂດຍ ໄກ ໄກ. ໄປຄ່ອຍມາ. ໂດຍ. ຄ່ອຍໄປຄ່ອຍມາ. ຢູ່ດີມີແຮງ ໃຫ້ຕະຫຼອດປອດໄພ ໄປມາ ໃຫ້ໂຊກໃຫ້ໝານ. ໂດຍເນາະ. ປອດໄພ. ຢ່າປະຢ່າວາງພໍ່ນີ້ແຫຼະ ພໍ່ຕູ້ແມ່ຕູ້ນີ້. ໂດຍ. ໃຫ້ຕົ້ນກ້ານີ້ ໃຫ້ເປັນອ້າຍເປັນນ້ອງສຸດອາຍຸ. ໂດຍ. ໃຫ້ບຸນມີພິທີຂຶ້ນໝົດ. ໂດຍ. ເຈັບຢ່າໄດ້ໄຂ້ຢ່າມີ ລູກເອີຍ. ອັນວ່າ ທາງໃດມີອ້າຍມີນ້ອງໝົດ. ໂດຍ ໂດຍ ສາທຸເລີຍເນາະ. ເອົາ ກໍມີແຕ່ຝາກນຳເລື່ອງຊ່າງເດີ ພໍ່ຕູ້ແມ່ຕູ້ເດີ. ໂດຍ. ເນາະ ເວລາເພິ່ນມານັ້ນ ກະໄມ້ຕອກຂອກຕາມມາແລ້ວ ພໍ່ຕູ້ກະເພິ່ນໄວ້ຮຽບຮ້ອຍແລ້ວເນາະ ຈັດແຈງໄວ້ເບິດແລ້ວ ມີແຕ່ຊິ ສັ່ງໄມ້ມາໃຫ້ເນາະ. ໂດຍ ທາງຊ່າງເພິ່ນຍັງໄປອັນຈົດລາຍການໄມ້ເນາະ ຂະໜາດເຮືອນ 6 ຄູນ 4 ຢູ່ບ້ານສະແລວ. ເຂົາໄປຈົດຢູ່ພຸ້ນເນາະ. ໂດຍ ເພາະວ່າເຮືອນຊິເອົາແບບນັ້ນເດ້ພໍ່ຕູ້ ແບບທີ່ທາງຫຼານໃຫ້ເບິ່ງຫັ້ນນະ. ສາທຸແຫຼະ ແນວໃດກໍ ໂດຍເນາະ ໃຫ້ລູກ ໂດຍ ຢາກໄດ້ເຮືອນງາມໆ ເພິ່ນວ່າ. ເນາະ ເອົາໆ ເນາະ ຕິດຕາມເບິ່ງນຳກັນ ປ້າລຸງ FC ເນາະ. ຂອບບຸນຂອບຄຸນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງ. ສຳລັບຄລິບນີ້ ພໍ່ຕູ້ແມ່ຕູ້ ທາງບ່າວເຜິ້ງເຄີຍລາ ຂໍຕົວລ່ຳລາແລ້ວພີ່ນ້ອງເນາະ. ສະບາຍດີຈ້າ. ສະບາຍດີ. ໄປ ພີ່ນ້ອງເນາະ.